ສະບາຍດີເນາະ, ມື້ນີ້ກໍຊິມາອະທິບາຍກ່ຽວກັບວິທີໃຊ້ຢາຄຸມຫຍ້າໃນສວນມັນ. ໄລຍະຊ່ວງເຮົາປູກໃນເດືອນ 4 ຫຼືເດືອນ 5 ນີ້ນະ, ເຮົາໄຖເນາະ, ໄຖແລ້ວຍົກຮ່ອງຂຶ້ນມາແລ້ວ ເຮົາກໍເອົາຊູມີໂຊຢາໃສ່ ສີດໃສ່. ເອົາໃສ່ຊອງໜຶ່ງຕໍ່ນ້ຳ 20 ລິດ, ເຮົາກໍສີດຝົນບາງໆທົ່ວສວນຂອງເຮົາເນາະ, ໃຫ້ທົ່ວເບິດແຜ່ນໄຮ່ແຜ່ນສວນຫັ້ນນະ. ສະບາຍດີທຸກຄົນ, ອັນນີ້ມາສວນມັນຂອງຂ້ອຍເກາະເທື່ອທີສອງ ເຄິ່ງສວນ. ມັນກໍຊິໄດ້ປະມານນີ້. ຜູ້ໃດຢາກຮູ້ວ່າຂ້ອຍໃສ່ສູດຫຍັງນີ້ເດີ, ຂ້ອຍໃສ່ນີ້ ສູດໂຕນີ້ ຊູມີໂຊຢາ ມັນຄຸມຫຍ້າໃນສວນ ຄຸມໄດ້ 3 ຫາ 5 ເດືອນ. ນີ້ ກັບໜຶ່ງມັນມີ 10 ຊອງ, ຊອງໜຶ່ງໃສ່ນ້ຳ 20 ລິດ. ຜູ້ໃດສົນໃຈທັກຫາແມ່ຄ້າໄດ້ເດີ ເພາະວ່າເຄື່ອງມັນມີພ້ອມສົ່ງເນາະ. ປູກຊ່ວງເດືອນ 5 ເນາະ, ເດືອນ 5 ຫາເດືອນ 6 ພໍດີວ່າຝົນຕົກໃໝ່ຫັ້ນນະ ເຮົາປູກ. ສີດໂຕນີ້ໃສ່ຄຸມຫຍ້າ ໂອ້ ບໍ່ຕ້ອງຫ່ວງເລີຍ ຫຍ້ານີ້ບໍ່ໄດ້ມີ. ແຖມມັນເຮົາກໍງາມ, ມັນປັບສະພາບດິນອີກ. ຜູ້ໃດທີ່ປູກມັນຫຼາຍປີເນາະ, ມັນເຮັດໃຫ້ດິນຂອງເຮົາມັນຈືດ. ມາໃສ່ໂຕນີ້ ດິນເຮົາປ່ຽນເລີຍ ຈາກສີຂາວມາເປັນສີດຳດິນນະ. ມັນເຮົາກໍງາມອີກ. ຜູ້ໃດສົນໃຈທັກຫາແມ່ຄ້າໄດ້ເດີ.